ເປັນຈັ່ງໃດແມ່ຕູ້? ດີໃຈສ່ຳໃດດຽວນີ້? ດີໃຈ ແຮງສ່ຳໃດ? ແຮງສຸດຫົວອົກຫົວໃຈ. ແຮງສຸດຫົວອົກຫົວໃຈເລີຍບາດນີ້ເນາະ. ເຈົ້າ ໂອ້ຍ ບໍ່ໄດ້ອຸກໃຈຈັກດີ້ບໍ່ບາດນີ້? ບໍ່. ແຕ່ກີ້ນະອຸກໃຈບໍ່? ແຕ່ກີ້ນະ ອຸກ ດຽວນີ້ນັ້ນໄຄແດ່ແລ້ວລູກເອີຍ. ໂອ້ ເປັນຖ້ວຍນຳແດ່ພີ່ນ້ອງເນາະ. ໂອ້ ເຄື່ອງຫຍັງກໍຈັ່ງວ່າກັນ ໄປ. ພໍໄດ້ຢູ່ບໍ່ຄັບ? ດຽວເບິ່ງກ່ອນ ຍັງບໍ່ໄດ້ເບິ່ງຊັ້ນໃດນີ້ກະ ທາງຄູບາອາຈານເພິ່ນແຕ່ງໄປເລີຍ. ຕຽມພ້ອມພີ່ນ້ອງເອີຍ ຕຽມພ້ອມມານາເຮືອນອື່ນ ໃຫ້ບໍ່ຄັນ ໄປນີ້ກ່ອນ ໄປແທນ ຂະໜົມ ເອົາເນາະ ເອົາຮັບເງິນເພິ່ນກ່ອນເນາະ. ໂອ້ຍ ສາທຸ ສາທຸ ຄູບາເອີຍ ໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແຕ່ນີ້ຕໍ່ໄປ ໃຫ້ໝັ້ນຄົງທະນົງເກດນີ້ແລ້ວ ເດີ ບ້ານເຮົາເອີ້ນພີ່ນ້ອງເນາະ. ໃສລະບາດນີ້ ໂອ້ຍ ປະຕູກໍເຮັດຄັກແນ່ອີ່ຫຼີນີ້. ສາທຸ ອໍ ຮຶບ ໃສໆໆ ໂອ້ ເຕັມເບິດແລ້ວຕູ້ເອີຍ. ນີ້ແຫຼະເພິ່ນວ່າ ບຸນຄຸນພໍ່ແມ່ນີ້ໜັກໜ່ວງທໍລະນີເດີພີ່ນ້ອງເດີເນາະ. ສິ່ງໃດມາປຽບປ່ຽນບໍ່ໄດ້ ຄຸນພໍ່ທໍ່ພູເຂົາກ້າ ຄຸນແມ່ທໍ່ຟ້າກັບດິນເນາະ. ສົມກັບທັງຜູ້ເຖົ້າຜູ້ແກ່ເນາະ ຄຳໂບລານເພິ່ນພາເວົ້າພາວ່າ ເຮັດຫຍັງກໍຕາມແຕ່ເດີ ລູກເຕົ້າລູກຫຼານເນາະ ຢ່າຊິໄປລືມບຸນຄຸນພໍ່ກັບແມ່ເນາະ. ບອກລູກເຕົ້າເບິດທຸກຜູ້ທຸກຄົນຫັ້ນແຫຼະພີ່ນ້ອງເອີຍເນາະ ບໍ່ໃຫ້ເຮັດ ບໍ່ໃຫ້ວ່າ ບໍ່ໃຫ້ເວົ້າ ບໍ່ໃຫ້ເຮັດແບບນີ້ເນາະ. ໜຶ່ງກໍຈະເປັນບາບຕິດຕົວເຮົານຳແດ່ ແລ້ວກໍເປັນຄຳຄົນຄຳເວົ້າ ຄຳຄົນນິນທາເນາະ ຕິດປາກຕິດຄໍ ຫຼືວ່າ ໂອ້ຍເນາະ ຄືແບບນີ້ແຫຼະ ຖືວ່າບໍ່ຢາກໃຫ້ມີແບບນີ້ຫັ້ນນະພີ່ນ້ອງເອີຍເນາະ. ດັ່ງທີ່ບໍ່ຈິດເຄີຍໄດ້ເຂົ້າມາຫາເພິ່ນຕັ້ງແຕ່ແລກຫັ້ນແຫຼະ ເຫັນເພິ່ນຊ່ວງແລກກະ ໂອ້ ອຸກອັ່ງໃຈນຳລາວ ເວົ້າໄດ້ເລີຍວ່າ ໂອ້ຍເນາະ ລູກຫຼາຍຄົນເນາະ ພໍ່ແມ່ລ້ຽງໄດ້ເນາະ ແຕ່ລູກຫຼາຍຄົນເນາະ ລ້ຽງພໍ່ກັບແມ່ຄົນດຽວບໍ່ໄດ້ເດ້. ພໍ່ກັບແມ່ນີ້ເດີພີ່ນ້ອງເດີເນາະ ຫຼາຍໆເນາະ ຫຼາຍແທ້ຫຼາຍວ່າ ແຕ່ວ່າບໍ່ຄືພໍ່ກັບແມ່ເຮົາເນາະ. ເຮືອນງາມ ເຮືອນຈົບເຮືອນງາມ ພີ່ນ້ອງເດີເນາະ ຄັກແນ່ດີ ບາດນີ້ກໍໄດ້ ເຫັນແລ້ວດີໃຈນຳ ພີ່ນ້ອງເອີຍເນາະ. ດີໃຈນຳແມ່ຕູ້ຄູນ ອາຍຸ 97 ປີ ພີ່ນ້ອງເນາະ. ເຮືອນຊານລານແປ້ນ ໃຫຍ່ເດ້ ໃຫຍ່ກວ່າເດີມ ກວ້າງກວ່າເດີມ ງາມກວ່າເດີມ ພີ່ນ້ອງເອີຍເນາະ. ຖືວ່າລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເອົາໆໆ ຊິເດງຂໍກາບທັກທາຍສະບາຍດີເດີ ພີ່ນ້ອງເດີ FC ຜູ້ຫຼັກຜູ້ໃຫຍ່ທຸກໆທ່ານເນາະ. ພົບພໍ້ກັບທາງບໍ່ຈິດ ມື້ນີ້ເນາະ ກໍເປັນມື້ວັນທີ 24 ນີ້ລະວ່າພີ່ນ້ອງ 24 ກຸມພາ 25 ມື້ອື່ນພີ່ນ້ອງເນາະ. ວັນທີ 25 ນີ້ຈະເປັນມື້ຂຶ້ນເຮືອນຂຶ້ນຊານໃໝ່ຂອງເພິ່ນແຫຼະພີ່ນ້ອງເອີຍ. ຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າທາງບໍ່ຈິດເອງນີ້ຊິເຂົ້າມາເບິ່ງເນາະ ວ່າເຮືອນຂອງເພິ່ນເນາະ ເປັນຈັ່ງໃດ ງາມສ່ຳໃດ ໄດ້ເຫັນແຕ່ໃນຮູບເນາະ ວ່າຊິມາມື້ນັ້ນບັດວຽກນຳແດ່ພີ່ນ້ອງເອີຍເນາະ. ຕັ້ງແຕ່ເພິ່ນເຮັດແລ້ວນີ້ ບໍ່ຈິດເອງກໍຍັງບໍ່ທັນໄດ້ມາເດ້ນີ້ ເປັນຄັ້ງແລກເດ້ນີ້. ໂທ້ ເກັບໄວ້ໄດ້ທາງນັ້ນກໍໄດ້ ເປັນຕູ້ຄູນເນາະ. ໜ້າຕາກໍຄືວ່າແຫຼະພີ່ນ້ອງເອີຍ ດຽວນີ້ກໍໄດ້ ໜ້າຊື່ນຕາຫວານ ບໍ່ມີຄວາມອຸກອັ່ງໃຈ ບໍ່ຄິດງໍ້ວ່າຊິໄດ້ນອນກະຕ໊ອບເນາະ ຍາມຟ້າຍາມຝົນ ອຸກອັ່ງໃຈວ່າຊິ ໂອ້ ເປັນແບບໃດວ່າຊັ້ນນະພີ່ນ້ອງເອີຍ. ເກີດຈາກຜູ້ຫຼັກຜູ້ໃຫຍ່ເນາະ ລູກຫຼານ ບ້ານເຮົາເອງເພິ່ນທະຍຸທະຍອຍຊົດຊ່ວຍກັນນະ ຈົນວ່າໄດ້ຊ່ຳນີ້. ບັດທີນີ້ພີ່ນ້ອງເອີຍເນາະ ບັດທີນີ້ມື້ນີ້ນະ ທາງບໍ່ຈິດເອງເອົາເຄື່ອງເອົາຂອງເນາະ ສ່ວນທີ່ວ່າທາງຄູບາເນາະ ສ່ວນທາງຄູບາເພິ່ນໃຫ້ກັບທາງບໍ່ຈິດເອງ ເປັນສະພານບຸນໃຫ້ ເປັນຄູບາເດືອນເນາະ ຢູ່ທາງສະຫວັນເນາະ ຢູ່ທີ່ວັດສຸນັນທາເນາະ. ບໍ່ຈິດໄປເອົາເຄື່ອງຂອງມາກະມີຢູ່ ຊິມີຫຍັງແດ່ກະດຽວຊິພາ FC ໄປເບິ່ງໄປຊົມນຳກັນ. ດີໃຈນຳລາວພີ່ນ້ອງເນາະ ມື້ນີ້ກໍໄດ້ດີໃຈນຳລາວແຮງອີ່ຫຼີ. ກໍຂໍຂອບບຸນຂອບຄຸນເນາະ ທາງຄູບາເດືອນຫຼາຍໆເດີເນາະ ມີນ້ຳຈິດນ້ຳໃຈ ເອື້ອເຟື້ອເຜື່ອແຜ່ເນາະ ແບ່ງປັນທາງແມ່ຕູ້ເພິ່ນ ແລ້ວກໍຈະເປັນທາງຜູ້ຫຼັກຜູ້ໃຫຍ່ເນາະ ຊົດຊ່ວຍມາຫຼາຍໆທ່ານເນາະ ກໍຂໍຂອບບຸນຂອບຄຸນຫຼາຍໆເດີ ເອື້ອຍເດີເນາະ ທີ່ມີນ້ຳຈິດນ້ຳໃຈເນາະ ກໍຂໍໃຫ້ຢູ່ດີມີແຮງເນາະ ແລ້ວກໍມີຫຼາຍທ່ານຢູ່ເນາະ ເອົາ ຈັ່ງໃດກໍໄດ້ ຝາກ FC ເບິ່ງໄປນຳກັນເນາະ. ໄປໆ ພີ່ນ້ອງໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ພຸ້ນພີ່ນ້ອງເດີ ເບິ່ງ ພາພໍ່ແມ່ພີ່ນ້ອງ FC ເຂົ້າມາເບິ່ງກ່ອນ. ໂອ້ຍ ເປັນໄອແທ້ນີ້ພີ່ນ້ອງເອີຍ ໄອແທ້ໄອວ່າເນາະ. ໂອ້ຍ ນີ້ແຫຼະເນາະ ເພິ່ນວ່າພີ່ນ້ອງເອີຍ ເຮືອນຈົບເຮືອນງາມ. ໂອ້ ກ້ອນຫອກກ້ອນຫີນເພິ່ນເກັບມາໄວ້ຊີ້ເລີຍບໍ່ນີ້? ໂອ້ຍ ແມ່ຕູ້ເອີຍ ຄືໄດ້ເຮືອນງາມແທ້. ໂອ້ຍ ນຳລູກຫັ້ນແລ້ວ ບໍ່ເມື່ອຍບໍ່ອັນນີ້? ໂອ້ຍ ໄປພໍມາ ພໍໄປພໍມາ. ເກັບນ້ຳເກັບໃນໄວ້ບໍ່ອັນນີ້? ໂດຍ ໂດຍ ໂດຍ. ເອົາ ແມ່ຕູ້ສະບາຍດີກ່ອນ. ສະບາຍດີ ສະບາຍດີ ສະບາຍດີ. ປາໂດ ມາ ມາ ມີຫຍັງແດ່ ຂົນຫຍັງແດ່ຂຶ້ນໄປນະ? ຂົນນ້ຳນີ້ແຫຼະ ຂົນນ້ຳຂົນໃນຂຶ້ນໄປ. ປາໂດ ນີ້ກ່ອນ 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 ໄປນີ້ກ່ອນກໍໄດ້. ເມື່ອບໍ່ເມື່ອຍບໍ່? ເບິ່ງແດ່ພີ່ນ້ອງເອີຍເນາະ. ປະໄວ້ນີ້ກ່ອນເນາະ. ປະໄວ້ນີ້ໂລດເປັນຫຍັງຕູ້? ປະໄວ້ເບິດຄືນໂລດເປັນຫຍັງ? ແລ້ວ ຮະ? ບໍ່ໄດ້ແລ້ວ ມັນເປັນຫຍັງ? ເບິດຄືນ ໃຜຊິໄປນອນເຝົ້າມັນບໍ່? ໂອ້ຍ ລາວນອນໃສຊັ້ນ? ເບິ່ງ ເບິ່ງ ອັນນີ້ເປັນຊີ້ນເນາະ. ເຈົ້າ. ຊິເຮັດແນວໃດອັນນີ້ ສູ່ແຂກສູ່ຄົນນີ້? ຫຶ? ດາດ ດາດກິນບໍ່? ດາດແຕ່ນີ້. ໂອ້ ມຶງນີ້ພີ່ນ້ອງເອີຍ ຜັກຫຍ້າເດີ ເປັນຜັກບົ່ວ ຫົວຫອມ ໝາກເດັ່ນ ໝາກນາວເນາະ ທີ່ວ່າທາງຜູ້ຫຼັກຜູ້ໃຫຍ່ ທາງບ່າວແສນ ອັນນີ້ເນາະ ແມ່ນບໍ່? ທາງລູກແສນເຊີ ນອນໃສຊະມື້ນີ້? ນອນຕາລາງ. ເວົ້າໄປ ນອນຕາລາງ ນອນຕາລາງຈັກມື້ແລ້ວ? ສອງ ສາມມື້ແລ້ວ. ສາມມື້ແລ້ວ. ສາມຄືນນີ້ແລ້ວ. ເອົາແລ້ວ ຄິດວ່ານອນຢູ່ນີ້ຊັ້ນດອກ. ບໍ່ ຢ່າແລ້ວໂຕນີ້. ນອນໂຕນີ້. ຮາໂດ ນອນກັບໃຜຕາລາງນີ້? ນອນຜູ້ດຽວ. ບໍ່ຢ້ານບໍ່? ຢ້ານແນວໃດ? ນອນຜູ້ດຽວແຕ່ໃດມາແລ້ວວ່າຊັ້ນຕິ? ແຕ່ໃດມາແລ້ວ. ໂອ້ ຫຼັບແລ້ວ. ໂດຍ ໂດຍ. ເອົາ ມື້ນີ້ລູກເອງກໍມີຂອງມາໃຫ້ຄືກັນໄດ໋. ເຈົ້າ. ຂຶ້ນເຮືອນຂຶ້ນຊານ ກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ໄປເບິ່ງກ່ອນວ່າມີຫຍັງນຳແດ່ຫັ້ນນະ. ໄປ ສາວປະຕູ ໄປເບິ່ງໄປ. ໃຫ້ເຈົ້ານອນແນວໃດ ໄປເບິ່ງດູ ສ່ອງເບິ່ງດູ ມີນອນຫວ່າງໃດອີກ? ນອນຫວ່າງໃດເນາະ? ໂອ້ ລະວັງຕະປູເດີນີ້ເດີ. ໂອ້ ນີ້ເດ້ ບໍ່ຄັບເຫັນບໍ່? ນອນຢູ່ໃນເລີຍນີ້. ນອນຢູ່ໃນ. ບໍ່ຮ້ອນບໍ່? ກໍບໍ່ຮ້ອນດອກ. ໂອ້ ເບິ່ງໆໆ ລະວັງລົ້ມ ລະວັງລົ້ມ. ເອີຍ ໃຜເຮັດອັນນີ້ຮະ? ແມ່ນີ້ແຫຼະ. ບໍ່ເມື່ອຍບໍ່ ນີ້ກໍໄດ້? ມັນກິນລົມນຳມື້ນີ້ແລ້ວ ເກັບເອົາ. ໂອ້ ທາງບ້ານເພິ່ນເຮັດໃໝ່. ດຽວວ່າເຂົາເຈົ້າຊິຮ້າຍ ບໍ່ຮ້າຍທຸກເທື່ອເດ້. ໂອ້ຍ ໃຜຊິຮ້າຍເນາະ. ແມ່ກໍເກັບເອົາ. ນີ້ເອົາຢູ່ບໍ່ນີ້? ເອົາ. ເອົາບໍ່? ອັນນີ້ຂອງທາງຄູບາເພິ່ນເດີ ຄູບາເດືອນ. ໂອ້ຍ ໂອ້ ມີແລ້ວບໍ່ກະໂຕກນີ້? ຮະ? ບໍ່ມີແລ້ວ. ບໍ່ມີຊັບຕິ? ເປັນຖ້ວຍເດີ. ເປັນຖ້ວຍນຳແດ່ພີ່ນ້ອງເນາະ. ໂອ້ ອ້ ເຄື່ອງຫຍັງກໍຈັ່ງວ່າກັນ ໄປ. ພໍໄດ້ຢູ່ບໍ່ຄັບ? ດຽວເບິ່ງກ່ອນ ຍັງບໍ່ໄດ້ເບິ່ງໃຊ່ໄໝນີ້ກະ ທາງຄູບາອາຈານເພິ່ນແຕ່ງໄປເລີຍ. ຕຽມພ້ອມພີ່ນ້ອງເອີຍ ຕຽມພ້ອມເຮືອນອື່ນ ໄດ້ບໍ່ຄັບ? ໄປນີ້ກ່ອນ ເອີຍ ແມ່ຕູ້ ນັ່ງກໍໄດ້ ນັ່ງນີ້ກໍໄດ້ ຊີ້ກໍໄດ້ ນັ່ງນີ້ແຫຼະ. ສາດເຮົາມີຢູ່ບໍ່ ສາດເຈົ້ານະ? ບໍ່ມີສາດ ເຂົ້າມາຊ່ວຍຫັ້ນແຫຼະ. ມີຢູ່ເນາະ ມີຢູ່ເນາະ. ເຮົາກໍບໍ່ໄດ້ຊື້ສາດພີ່ນ້ອງເອີຍເນາະ. ກະຕຸກນີ້ ຂອບໃຈ. ໂອ້ຍ ກິນຜູ້ດຽວນີ້ສອງສາມຖ້ວຍກໍຄຸ້ມເນາະ. ໃສ່ນີ້ກໍໄດ້ພີ່ນ້ອງເອີຍ ມຶງເປັນກະຕຸກກະເຕັນ. ມາເບິ່ງກ່ອນບາດນີ້. ໂອ້ຍ ຂໍໂທດແມ່ ມີຫຍັງນຳແດ່ເນາະ? ອໍ ແທນ ຂະໜົມ. ໂອ້ ຫຼາຍແທ້ນີ້ ຊິກິນເບິດຢູ່ບໍ່ນີ້? ຫຼາຍແບບຫຼາຍຍີ່ຫໍ້ໄດ໋ນີ້ເນາະ. ຄ່ອຍກິນນະ ເຮົາຄ່ອຍກິນນີ້ແຫຼະເນາະ. ເປັນເຄື່ອງຂອງ. ອໍ ເບິ່ງກ່ອນ ເປັນໂອເນາະ ບ້ານເຮົາເອີ້ນໂອ. ທາງຝັ່ງໄທເອີ້ນຂັນບໍ່? ໂອ້ ອຸ້ຍ ມີອັນນີ້ນຳແດ່ເດ້ແມ່ເອີຍນີ້. ຈ້າ ມີນົມເດີພີ່ນ້ອງເດີ ມີນົມນຳ. ແກະເບິ່ງນຳກັນເນາະຕູ້ເນາະ. ອໍ ໝາກເຜັດເດ້ນີ້. ຈ້າ ເຜັດກໍມີ. ໂອ້ ໂອວັນຕິນ ຊົງກິນເນາະ. ອັນນີ້ເປັນ ເອີ້ນວ່າຫຍັງເກາະບໍ່ຄັບ? ໝູເນາະ ໝູຍໍບໍ່? ໝູຍໍ ໝູຝອຍ. ເຄີຍກິນຢູ່ບໍ່ນີ້? ບໍ່ແມ່ນໝູຍໍເນາະ ໝູຝອຍເນາະ. ມັນເພິ່ນເອີ້ນວ່າຫຍັງ? ແມ່ຕູ້ເຄີຍກິນຢູ່ຫວາ? ເຄີຍກິນຢູ່. ອໍ ຄັນບໍ່ເຄີຍກິນຊິໃຫ້ແມ່ຕູ້ລອງເລີຍຫວາ? ບໍ່ຄຳລືມແລ້ວບໍ່ຄຳ. ໝູຫຍັງກໍ ໝູຝອຍມັ້ງ. ມິກກີ້ ໃສ່ກັບເຂົ້າເຈົ້າເນາະ. ເບິດແລ້ວເຂົ້າ ເຂົ້າໂຕ 50 ໂລນັ້ນເບິດແລ້ວບໍ່? ຍັງ. ຍັງຫຼາຍບໍ່? ກໍເຄິ່ງ. ໂອ້ໂຕ ປະຢັດຢູ່ເດ້ເນາະ. ຫຍັງເດ້ບາດ ເກືອບໍ່? ໂອ້ ເກືອ. ເຈົ້າ. ໂອ້ ຫຼາຍຢ່າງແທ້ນີ້ເນາະ ກິນເບິດຢູ່ແມ່ຕູ້. ແປ້ງນົວ ໂອ້ໂຕ ນ້ຳປາ ແປ້ງສີຟັນ ປອງປາ. ໂອ້ ແບບນີ້ເຮົາບໍ່ເຫັນແຕ່ເຫິງນີ້ ຍັງມີເນາະ ເນາະ. ໂອ້ ສາມ ປາກກະປ໋ອງຊັດແປ ແຊບເດີ ກິນປາກະປ໋ອງ. ຍັງເຫັນເນາະ ວ່າຊິເນາະ. ອັນນີ້ເປັນເຂົ້າສານ ຊ່ຳຊິກິນແມ່ເອີຍ. ເປັນນົມເດີ ນົມໜຽວ. ໂອ້ ຫຼາຍແທ້ວະ. ນີ້ເຂົ້າສານ ພໍດີໄດ້ໃສ່ກັບອັນໂປຣຕີນລະ. ແມ່ນ ເຂົ້າສານສີ່ຖົງເດີ. ເຂົ້າໜຽວເບິດບໍ່? ເຂົ້າໜຽວເບິດເນາະ ໜ້າຈະເປັນເຂົ້າໜຽວ. ນີ້ໆໆ ເຂົ້າເຈົ້າ ນີ້ໆໆ ເຂົ້າເຈົ້າເດີ. ໄປໜຶ້ງ ເບິ່ງໄດ້ຢູ່ບໍ່ນີ້? ຮະ ຕ່າງຈັກຢູ່ບໍ່? ຈື່ມິດຢູ່ບໍ່ນີ້ເດີ? ມິດມັນຈະບໍ່ຄືກັນເນາະ. ມິດມັນບໍ່ຄືກັນ. ເຂົ້າເຈົ້າສອງຖົງ ແມ່ນບໍ່? ເຂົ້າເຈົ້າຄືກັນບໍ່ນີ້? ແມ່ນ. ອໍ ນີ້ເດ້ ຢ່າງລະສອງນະ ຢ່າງລະສອງເດີ. ຢ້ານວ່າບໍ່ຮູ້ຊັ້ນດອກ. ເກັບໄວ້ບາດ. ຄືຫຼາຍແທ້ມື້ນີ້ເຮີ ຄ້ຳຄູນເຮືອນໃໝ່ລາວອີ່ຫຼີມື້ນີ້ເນາະ. ແລ້ວກະເງິນ 200,000 ເດີຕູ້ເດີ. ເງິນຈຳນວນ 200,000 ເປັນເງິນຂອງທາງຄູບາເດືອນ ແມ່ນເບິດເດີ. ບ້ານໃດ? ເພິ່ນຢູ່ສະຫວັນ. ຢູ່ສະຫວັນນັ້ນແຫຼະ ຢູ່ບ້ານໃດ? ບໍ່ໄດ້ຖາມເພິ່ນຊ້ຳ ເພິ່ນຄືຊິຢູ່ສະຫວັນພຸ້ນແຫຼະ. ຢູ່ ຢ້ານວ່າລູກຫຼານຂອງຜູ້ຂ້ານີ້ກໍມີ ຄູບາເດືອນ. ຈັ່ງວ່າເດີ ລືມຖາມລາວຊະ. ຄູບາເດືອນຢູ່ວັດສຸນັນທາ. ວັດໃຫຍ່ ສຸນັນທາ ລືມຖາມເພິ່ນ. ແມ່ນບໍ່ຕຸ? ແມ່ເຄີຍມີຫຼານ ບໍ່? ກວດຄູບາເດືອນ. ອໍ ຈັ່ງວ່າເດີ ຫຼານ ຂອງລູກຊາຍແມ່ ແມ່ແລະເອົາພໍ່ເຂົາເຈົ້ານະ ແມ່ເອົາຜົວແລະລູກຕິດນະ. ຈັ່ງວ່າ ຈັ່ງວ່າ ແລະພໍ່ລາວຕາຍແລ້ວ ຄັນແມ່ນຫຼານຂອງຜູ້ຂ້າ. ຈັ່ງວ່າຊັ້ນພີ່ນ້ອງເອີຍເນາະ ເບິ່ງໄປ ເປັນຈັ່ງໃດກໍໄດ້ ເອົ້າ ຄັນແມ່ນກໍດີເນາະ ຄັນບໍ່ແມ່ນກໍຮັກແພງ ຄືລູກຄືຫຼານນີ້ແຫຼະ. ວ່າຢ້ານວ່າລູກຫຼານຈິງ. ໂອ້ຍ ນີ້ ໂດຍ ກວ່າເດືອນ. ອໍ ບໍ່ ປະມານ ຄຳອາຍຸກໍຊິຫຼຸດເຮົາໜ້ອຍໜຶ່ງໄດ໋ ບໍ່ໄດ້. ອ້າວ ກໍຍັງນ້ອຍຢູ່ເລີຍ. ແມ່ນບໍ່? ຂອງຄຳລູກ ຂອງລູກຊາຍແມ່. ແມ່ນບໍ່? ເອົາ ເອົາເນາະ ເອົາຮັບເງິນເພິ່ນກ່ອນເນາະ. ໂອ້ຍ ສາທຸ ສາທຸ ຄູບາເອີຍ ໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແຕ່ນີ້ຕໍ່ໄປ ໃຫ້ໝັ້ນຄົງທະນົງເກດນີ້ແລ້ວ ບຸນໝັ້ນຂວັນຍືນ ສາທຸ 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 ສາທຸ. ພີ່ນ້ອງເອີເນາະ ມາ ມາຄ້ຳບາດນີ້ກໍໄດ້ ຂອບອົກຂອບໃຈຫຼາຍໆ ທາງແມ່ຕູ້ເນາະ ຖືວ່າມີເຄື່ອງຂອງຫຼາຍມື້ນີ້ເນາະ. ກິນເຂົ້າກັບຫຍັງຊະມື້ແລງນີ້? ແລງນີ້ກໍຊິກິນລູກເອົາມານີ້ແຫຼະ. ໂອ້ຍ ຫຼາຍແນວເນາະ ຫຼາຍແນວ. ໜຶ້ງໄດ້ເຂົ້າຊັ້ນ ໜຶ້ງເຂົ້າຈັກໜ້ອຍແມ່ໜຶ້ງ. ໂອ້ຍເນາະ ໄປຊະແມ່ໄປ ໄປນີ້ເຄື່ອງຂອງ ໄປເບິ່ງເຮືອນງາມ ຂຶ້ນເຮືອນງາມກ່ອນໄປ ພາລູກພາເຕົ້າພາ FC ຂຶ້ນໄປເບິ່ງເຮືອນຈົບເຮືອນງາມກ່ອນ. ຂຶ້ນນຳເນາະ ອັນນີ້ກໍດີ. ໂອ້ ຂຶ້ນນຳ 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 ຂຶ້ນນຳແລ້ວເວົ້າ. ໂອ້ ເບິ່ງໄປ ເບິ່ງໄປ ຂຶ້ນໄປເບິ່ງ. ກະປົງກະແປ້ງນີ້ລະ. ໂອ້ຍ ເບິ່ງເຮືອນງາມ ເບິ່ງເຮືອນງາມ ພີ່ນ້ອງເອີຍ ອຶບ ຂຶ້ນໄປເບິ່ງ. ໂອ້ຍ ນີ້ເດ້ ມີໄມ້ພະນັກເດີ ບ້ານເຮົາເອີ້ນ ພີ່ນ້ອງເນາະ. ໃສລະບາດນີ້? ໂອ້ຍ ປະຕູກໍເຮັດຄັກແນ່ດີນີ້. ອໍ ຫຶບ ໃສໆໆ ໂອ້ ເຕັມເບິດແລ້ວຕູ້ເອີຍ. ເອີ ອັນນີ້ລະບ້ານຫຼັກເຫຼັກ ເພິ່ນວ່າ. ໃສໆ ເຄື່ອງບ້ານຫຼັກເຫຼັກໂຕນີ້. ບ້ານຫຼັກເຫຼັກບໍ່? ແບບໃດນະ? ບ້ານໂຕນີ້ເດ້. ເພິ່ນມາຊ່ອຍ. ມາຊ່ອຍ. ເອົ້າ ຄືດີແທ້ອັນນີ້ເຮີ ຄືດີແທ້. ແລ້ວກໍຜ້າເດ້ ເພິ່ນເອົາມາ ແລ້ວກໍສາດເດ້ ນີ້ເດ້ ນີ້ເດ້ ສາດເດ້. ມີສຸງມີສາດນຳ. ມີສາດນຳ. ໂອ້ ສາດສອງຜືນ ບ້ານຫຼັກເຫຼັກເອົາມາຊ່ວຍ. ໂອ້ ມີສາດແນ່. ໂອ້ຍ ຄືດີແທ້ຕູ້ບາດນີ້ ຄືດີແທ້ ຄືງາມແທ້ບາດນີ້ ຄືງາມແທ້. ເພິ່ນເອົາມາຊ່ວຍ. ໂອ້ ກະໂຕກກະເຕັນກໍມີແລ້ວນີ້ເນາະ ແຮງຄັກບາດນີ້. ໂອ້ ແຮງຫຼາຍຢ່າງ. ພວກວັດເດ້ເອົາມາ. ດີແລ້ວ ດີແລ້ວ. ພວກວັດໄຊວົງສະຫຼາດນີ້ເອົາມາ. ອໍ ຖືວ່າແມ່ຕູ້ນີ້ມີຜູ້ຊ່ວຍ ລູກຫຼານຊ່ວຍຫຼາຍເນາະ. ເຈົ້າ. ສາທຸເນາະຕູ້ເນາະ. ສາທຸ. ຂໍໃຫ້ເພິ່ນອາຍຸຍືນໝັ້ນ. ຍາຄູຍາຊາລູກເອີຍ. ພຸ້ນບໍ່? ຜູ້ໃກ້ ຜູ້ໃກ້. ໂອ້ ບ້ານອັນນີ້ ອັນຍາຄູບ້ານນີ້ກໍມາ ກໍທັງສາດ ທັງຜ້າຫົ່ມ ທັງກະໂຕກກະເຕັນ ຖ້ວຍຕະບວກບ່ວງ. ໂດຍ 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 ເອີ ດີ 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 ຕູ້ເອີຍ ດີ ດີ ດີ. ສາທຸລູກເອີຍ. ໂອ້ຍ ຄັກໆໆ ງາມໆໆໆ ປ່ອງຢ້ຽມກໍມີສອງປ່ອງເນາະ ຮຽບຮ້ອຍພີ່ນ້ອງເອີຍເນາະ. ເຮັດແນວໃດນີ້? ໂອ້ ເພິ່ນມີກອນຂ້າງແນ່ ກອນເຮັດແບບນີ້ເນາະນີ້. ໂອ້ ງາມແລ້ວຕູ້ ງາມແລ້ວ ງາມແລ້ວ. ໂອ້ ສັງກະສີເຮົາເຫຼືອແຜ່ນໜຶ່ງບໍ່ນີ້? ດີແລ້ວ ໄວ້ເຮັດຫາງດິນ. ໄມ້ເສັ້ນນີ້ກໍເຫຼືອນີ້ ແມ່ຂົນຂຶ້ນມາ. ເຫຼືອບໍ່? ໄປ ເອົາ ດີແລ້ວ ເຫຼືອໃຄກວ່າບໍ່ພໍ. ປະໄວ້ແບບນີ້ໄດ້ນີ້. ເຈົ້າໄວ້ເອງບໍ່ນີ້? ໄວ້ເອງ. ເອົາແຫຼະ ມີເຫື່ອມີແຮງບໍ່ນີ້? ໜັກເດ້ໄມ້ນີ້. ໜັກກໍຍັງຍໍໄດ້ຢູ່. ຍັງຍໍໄດ້ຢູ່ເນາະ. ໂອ້ ເອົາຂຶ້ນນີ້ໄດ້ບໍ່ຊະນີ້? ໂອ້ຍ ຕູ້ ມັນໜັກເດ້ນີ້ນະ. ເອົາຂຶ້ນເອງ. ໂອ້ ປາໂດ ມາ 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 ອອກມາ ອອກມາ. ຄັກແນ່ອີ່ຫຼີນີ້. ຜູ້ຕູ້ນັ່ງນີ້. ນັ່ງເທິງເຮືອນນີ້ ນັ່ງເທິງເຮືອນງາມກ່ອນ. ຍຶບ ໃສ່ເນາະ ບາດນີ້ ຍຶບ ຊິເນາະ. ໂອ້ ລັອກໄວ້ແບບນີ້ພີ່ນ້ອງເອີຍ. ຮຶບ ໂອ້ ໂອເຄ. ຄືງາມແທ້ນີ້ຮະ. ເປັນຈັ່ງໃດແມ່ຕູ້? ດີໃຈສ່ຳໃດດຽວນີ້? ດີໃຈ ແຮງສ່ຳໃດ? ແຮງສຸດຫົວອົກຫົວໃຈ. ແຮງສຸດຫົວອົກຫົວໃຈເລີຍບາດນີ້ເນາະ. ເຈົ້າ ໂອ້ຍ ບໍ່ໄດ້ອຸກໃຈຈັກດີ້ບໍ່ບາດນີ້? ບໍ່. ແຕ່ກີ້ນະອຸກໃຈບໍ່? ແຕ່ກີ້ນະອຸກ ດຽວນີ້ນະໄຄແດ່ແລ້ວລູກເອີຍ. ໂອ້ ໂດຍ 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 ດີແລ້ວ ດີແລ້ວຊັ້ນ. ອັນນີ້ກໍຖືວ່າເປັນຫ່ວງລາວຢູ່ພີ່ນ້ອງເອີຍ. ແຕ່ຄາວແຕ່ກີ້ນັ້ນ ບາດນີ້ນະ ແຕ່ກີ້ຄືຕາລູກເຫັນນັ້ນແລ້ວ. ດຽວນີ້ນັ້ນກໍລູກກໍເບິ່ງກໍຄືເຫັນໃນຫູໃນຕາແດ່. ຖືວ່າຊ່ຳບ້ານຊ່ຳເມືອງແລ້ວ. ຊ່ຳບ້ານຊ່ຳເມືອງແລ້ວ ເນາະ. ໄດ້ກໍໄດ້ນຳລູກນຳເຕົ້ານີ້ແລ້ວ. ສາທຸບຸນ. ໂດຍ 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 ປະເພດພວກໝໍ້ໜຶ້ງໝໍ້ແກງເຮົາ ຫຼືວ່າເຄື່ອງຄົວເຮົາກໍໄດ້ເບິດເດ້ເນາະ. ໄດ້ເບິດແລ້ວ. ໝໍ້ຫຍັງເຄື່ອງໂປະ ຖືວ່າຫຼາຍຢ່າງຢູ່ໄດ໋ພີ່ນ້ອງເອີຍ. ທັງໝໍ້ໜຶ້ງໝໍ້ແກງກໍຍາຄູວັດບ້ານຫຼັກເຫຼັກ ທາງຄຽງທາງຫວດ. ແມ່ນບໍ່? ເພິ່ນເອົາມາ. ແລ້ວກໍຖ້ວຍມື້ນີ້ເດ້ ກໍຫຼາຍແຜ່ນເຕີບໄດ໋ມື້ນີ້. ຖ້ວຍມື້ນີ້ກໍຫຼາຍ. ໂອ້ຍ ສາທຸລູກເອີຍ. ແຕ່ກີ້ນະເພິ່ນເວົ້າວ່າ ແຕ່ກີ້ແມ່ຕູ້ເຄີຍເວົ້າແນວໃດ? ແມ່ຕູ້ເວົ້າວ່າທຸກຊ້ຳເຖົ້າ ບາດນີ້ນະ ບຸນ ບາດນີ້ນະສະບາຍຊ້ຳເຖົ້າເດ້ບາດນີ້. ສາທຸ ສົມຄວາມມຸ່ງມາດປາດຖະໜາເອີຍ. ພຸ້ນແຫຼະຕູ້ເດີ ບາດນີ້ນັ້ນ ເລື່ອງການເຮັດວຽກເຮັດງານກໍເບິ່ງເອົາບາດນີ້ເດີ. ແມ່ນໆ ຊິໄປຫຼືບໍ່ໄປກໍເບິ່ງເອົາ. ເບິ່ງຮ່າງກາຍເຮົາເນາະ. ລູກຫຼານໃນບ້ານໃນເມືອງເຮົານີ້ແຫຼະ ມີຫຍັງກໍບອກເຂົາເຈົ້ານຳເດີ. ເຈົ້າ ເທື່ອວ່າໂອກາດໜ້າເຮົາໄດ້ເພິ່ງພາອາໄສເຂົາເຈົ້າໄດ໋ ບອກນຳ. ແຕ່ວ່າໃນເລື່ອງການຂຶ້ນເຮືອນຂຶ້ນຊານນີ້ບອກເບິດບ້ານລະຫວາ? ບອກເບິດ. ຈັກຫຼັງຄາເຮືອນນີ້ເບິດນີ້? 20 ປາຍ. 20 ປາຍຫຼັງຄາເຮືອນກໍບອກເບິດເລີຍ. ບອກເບິດ. ບໍ່ໄດ້ປະຈັກຫຼັງ. ແມ່ນ. ແຕ່ວ່າປະແຕ່ເຮືອນເພິ່ນນັ້ນແຫຼະ. ປະແຕ່ເຮືອນລູກ. ປະແຕ່ເຮືອນລູກນັ້ນແຫຼະ. ເຂົາເຮັດຫຍັງເຂົາກໍບໍ່ໄດ້ບອກໃຫ້ເດ້. ແມ່ນບໍ່? ຫວ່າງສອງສາມມື້ນີ້ເຂົາຜູກຂໍ້ຕໍ່ແຂນ ເຂົາກໍບໍ່ໄດ້ຮອດແມ່. ຜູກແຂນຫັ້ນໃດ໋. ເພິ່ນຜູກແຂນ. ຕັດຂາດຄັກແນ່ແລ້ວ. ຈະຂາດບໍ່ຂາດແລ້ວ ມັນຊ່ຳນັ້ນແລ້ວ. ຜູກແຂນຫຍັງອັນນັ້ນ? ຈັກຜູກແຂນຫຍັງແຫຼະ. ບໍ່ຮູ້ນຳເລີຍ. ບ້ານເມືອງວ່າ ບ້ານເມືອງວ່າ ແມ່ໄປຜູກແຂນເຂົາເຈົ້າເຮືອນ ເຂົາເຈົ້າມາບອກຫັ້ນນະ. ອໍ ແມ່ລະໄປ ໄປແລ້ວບ້ານເຂົາລະວ່າ ເພິ່ນກໍຜູກແຂນ ພີ້ກໍຜູກແຂນຫັ້ນນະ ສອງເຮືອນ. ແລ້ວເຂົາວ່າ ຢ້ານລາວໄປເມືອເຮືອນລູກ ແມ່ໄປປະໂລຂຶ້ນເຮືອນ ແມ່ຊິໄປເຮັດໃດ ລູກບໍ່ໄດ້ບອກ. ແມ່ກໍບໍ່ໄດ້ບອກ ບັດຖືກແມ່ບາດນີ້ ແມ່ຂຶ້ນເຮືອນ ແມ່ກໍບໍ່ບອກ. ແມ່ກໍບໍ່ບອກຄືກັນບາດນີ້ເນາະ. ແມ່ກໍບໍ່ບອກຄືກັນ. ນີ້ແຫຼະພີ່ນ້ອງເອີຍ ຂອງເຂົາບໍ່ບອກແມ່ກ່ອນເລີຍເດ້ ບໍ່ແມ່ນວ່າແມ່ປະແມ່ຖິ້ມນະ. ໂດຍ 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 ນີ້ແຫຼະເພິ່ນວ່າບຸນຄຸນພໍ່ແມ່ນີ້ໜັກໜ່ວງທໍລະນີເນາະ. ແມ່ນ. ສິ່ງໃດປຽບປ່ຽນບໍ່ໄດ້ພີ່ນ້ອງເດີ ຢ່າໄປຫາເຮັດ ຢ່າໄປຫາທຳ. ເອົາ ຈັ່ງໃດກໍໄດ້ແມ່ເອີຍ ສິ່ງທີ່ຜ່ານມາມັນແລ້ວກໍແລ້ວໄປ. ແລ້ວກໍແລ້ວໄປ ສາທຸບຸນ ແມ່ເອີຍ. ແມ່ນ ເອົາແຕ່ບຸນ ເອົາແຕ່ບຸນເນາະ ແລ້ວແຕ່ເວນກຳຂອງໃຜມາ ຂອງໃຜລາວບາດນີ້ເນາະ. ແມ່ນ. ສຳເລັດເສັດສິ້ນແລ້ວເດີພີ່ນ້ອງເດີ ເຮືອນຊານດ້ານແປ້ນເດີເນາະ. ສາທຸ. ໄປຊະ ມີແຕ່ວ່າຊິໃຫ້ທາງບ່າວຄຳເພິ່ນຂຶ້ນມາເບິ່ງເຮືອນງາມ ແມ່ຕູ້ນັ່ງຢູ່ເທິງກໍໄດ້ເດີ. ນັ່ງຢູ່ນີ້ເດີຕູ້. ໂອ້ຍ ເຮືອນງາມແທ້ນີ້ ຄັກແນ່ດີພີ່ນ້ອງເດີ. ຖືວ່າສຸດຍອດ ຖືວ່າງາມຫຼາຍພີ່ນ້ອງເດີເນາະ ງາມຫຼາຍ ງາມຫຼາຍ. ສຸດໆໆເລີຍ. ອັນນີ້ແຫຼະພີ່ນ້ອງເອີຍ ເພິ່ນວ່າ ຮຽບຮ້ອຍພີ່ນ້ອງເອີຍ ໄດ້ຂຶ້ນໄປຫາທາງແມ່ຕູ້ເພິ່ນແລ້ວເນາະ. ໜຶ່ງມາກໍດີອົກດີໃຈນຳລາວ ທີ່ມີຜູ້ຫຼັກຜູ້ໃຫຍ່ເນາະ ເພິ່ນຊົດຊ່ວຍເນາະ ໃນເລື່ອງເຮືອນຊານດ້ານແປ້ນ ຈົນແລ້ວຈົນທົ່ວເນາະ. ບັດທີນີ້ກໍຍັງຫຼາຍຢ່າງຢູ່ແຫຼະພີ່ນ້ອງເນາະ ຍັງບໍ່ທັນໄດ້ມີ ເປັນເລື່ອງນ້ຳເລື່ອງໃນ ຄົນເຖົ້າເຮົາຊິໄປຕັກນ້ຳຕັກໃນໃສຫັ້ນນະພີ່ນ້ອງເອີຍ. ກໍຈະເປັນໃນເລື່ອງຫ້ອງນ້ຳຫ້ອງໃນເພິ່ນນັ້ນແຫຼະ ມີແຕ່ວ່າ ເອົາ ຈັ່ງໃດກໍຕາມແຕ່ເນາະ ອີງຕາມບຸນວາສະໜາເພິ່ນ ວ່າຜູ້ຫຼັກຜູ້ໃຫຍ່ເພິ່ນ ສາທຸເປັນບຸນຂອງລາວ ພີ່ນ້ອງເອີຍ. ນີ້ແຫຼະເພິ່ນວ່າ ບຸນຄຸນພໍ່ແມ່ນີ້ໜັກໜ່ວງທໍລະນີເດີ ພີ່ນ້ອງເດີເນາະ ສິ່ງໃດມາປຽບປ່ຽນບໍ່ໄດ້ ຄຸນພໍ່ທໍ່ພູເຂົາກ້າ ຄຸນແມ່ທໍ່ຟ້າກັບດິນເນາະ ສົມກັບທັງຜູ້ເຖົ້າຜູ້ແກ່ເນາະ ຄາວໂບລານເພິ່ນພາເວົ້າພາວ່າ ເຮັດຫຍັງກໍຕາມແຕ່ເດີ ລູກເຕົ້າລູກຫຼານເນາະ ຢ່າສູ່ໄປລືມບຸນຄຸນພໍ່ກັບແມ່ເນາະ ບອກລູກເຕົ້າເບິດທຸກຜູ້ທຸກຄົນຫັ້ນແຫຼະ ພີ່ນ້ອງເອີຍເນາະ ບໍ່ໃຫ້ເຮັດ ບໍ່ໃຫ້ວ່າ ບໍ່ໃຫ້ເວົ້າ ບໍ່ໃຫ້ເຮັດແບບນີ້ເນາະ ໜຶ່ງກໍຈະເປັນບາບຕິດຕົວເຮົານຳແດ່ ແລ້ວກໍເປັນຄຳຄົນຄຳເວົ້າ ຄຳຄົນນິນທາເນາະ ຕິດປາກຕິດຄໍ ຫຼືວ່າ ໂອ້ຍເນາະ ຄືແບບນີ້ແຫຼະ ຖືວ່າບໍ່ຢາກໃຫ້ມີແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ດັ່ງທີ່ບໍ່ຈິດເຄີຍໄດ້ເຂົ້າມາຫາເພິ່ນຕັ້ງແຕ່ແລກຫັ້ນແຫຼະ ເຫັນເພິ່ນຊ່ວງແລກກະ ໂອ້ ອຸກອັ່ງໃຈນຳລາວ ເວົ້າໄດ້ເລີຍວ່າ ໂອ້ຍເນາະ ລູກຫຼາຍຄົນເນາະ ພໍ່ແມ່ລ້ຽງໄດ້ເນາະ ແຕ່ລູກຫຼາຍຄົນເນາະ ລ້ຽງພໍ່ກັບແມ່ຄົນດຽວບໍ່ໄດ້ເດ້ ພໍ່ກັບແມ່ນີ້ເດີ ພີ່ນ້ອງເດີເນາະ ຫຼາຍໆເນາະ ຫຼາຍແທ້ຫຼາຍວ່າ ແຕ່ວ່າບໍ່ຄືພໍ່ກັບແມ່ເຮົາເນາະ ອັນນີ້ແຫຼະ ຢາກໃຫ້ຫຼາຍໆຄົນຄິດເບິ່ງຫັ້ນນະ ແມ່ນຢູ່ ພໍ່ກັບແມ່ກໍພໍ່ກັບແມ່ຢູ່ ຫາກຄືບໍ່ຄືພໍ່ກັບແມ່ເຮົານາ ວ່າຊັ້ນນະ ແຕ່ວ່າໃນເລື່ອງພໍ່ກັບແມ່ນີ້ ອີຫຍັງນີ້ ເພິ່ນກໍແຮ່ງຢາກໃຫ້ລູກເຕົ້າໄດ້ ພີ່ນ້ອງເອີຍເນາະ. ເພາະສະນັ້ນເນາະ ຄິດເບິ່ງຄັກໆເນາະ ຫາກວ່າຜູ້ເປັນລູກເປັນເຕົ້າ ຜູ້ເພິ່ນໄດ້ເບິ່ງກໍໄດ້ຫັ້ນນະ ຍາດຕິພີ່ນ້ອງເພິ່ນໄດ້ເບິ່ງໄດ້ຊົມກໍ ເອົາ ພິຈາລະນາເບິ່ງວ່າ ເອີ ແນວນີ້ເດີ ແນວນີ້ເດີເນາະ ຢ່າໄປຫາເຮັດໄດ໋ເນາະ ກໍຖືວ່າ ເອົາ ບັ້ນປາຍຊີວິດຂອງລາວກໍໄດ້ ພີ່ນ້ອງເອີຍເນາະ ລາວກໍຊິຢູ່ຕະຫຼອດໄປຫັ້ນແຫຼະ ຄົນດຽວຕະຫຼອດໄປ ແລ້ວແຕ່ລູກແຕ່ຫຼານເພິ່ນຊິຄິດເຫັນບັດນີ້ກໍໄດ້ ໃນຄວາມເປັນຈິງກໍຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ ຄັນວ່າຄິດໄດ້ເນາະ ກະຟ້າວໄດ໋ເນາະ ກ່ອນມັນຊິສາຍເກີນໄປ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ເດີເນາະ ທາງບໍ່ຈິດເອງຊິໄດ້ຈົບຄລິບກ່ອນ ຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ແລະກະທາງຄູບາເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາ ລວມເຖິງທາງ FC ເນາະ ໝູ່ຄູ່ເນາະ ນ້ອງໜຸ່ມເບິດທຸກຜູ້ທຸກຄົນທີ່ກຳລັງຕິດຕາມຮັບຊົມເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງ ພີ່ນ້ອງເດີ.